ສະບາຍດີ ສະບາຍດີທ່ານຜູ້ຊົມ, ຍິນດີຕ້ອນຮັບເຂົ້າສູ່ຊ່ອງນູນູສາວລາວຝຣັ່ງເສດໃຕ້. ມື້ນີ້ເຮົາຢູ່ທີ່ປອກເລີກັດເນາະ, ແດດປ່ຽງໆເລີຍພີ່ນ້ອງເອີຍ. ເຮົາອອກມາຫຍັງຕອນນີ້ນະ? ມາຍ່າງຕະຫຼາດເນາະ, ມື້ນີ້ຊິພາຍ່າງຕະຫຼາດ ຕະຫຼາດວັນອາທິດ. ມາເບິ່ງເລີຍເພິ່ນຂາຍຫຍັງແດ່ມື້ນີ້. ຕະຫຼາດວັນອາທິດ ຕະຫຼາດວັນອາທິດ. ເປັນອາຫານເນາະ, ພາເລາະຕະຫຼາດເດີເພິ່ນ ພາເລາະຕະຫຼາດມື້ນີ້. ກະເປັນຕະຫຼາດປະຈຳ ເຂົາເອີ້ນແນວໃດ? ປະຈຳອາທິດຂອງເຂົາເຈົ້າເນາະ. ມັນມີທຸກເຂດເນາະ ທີ່ວ່າບາງເຂດກະເຮັດມື້ທຳມະດາ ບາງເຂດກະເຮັດເປັນມື້ວັນພັກຈັ່ງຊີ້ນະ. ເກີບ ຊອກເບິ່ງເກີບໂຕມັນອັດອັນນັ້ນນະ. ນີ້ເປັນເສື້ອຜ້າເນາະ. ຮ້ອນ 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 ແດດ 31 ອົງສາ 31 32 ໂອ້ຍ ແຕ່ຄົນກໍຍັງເລາະຫຼາຍຢູ່ເດ້ພີ່ນ້ອງມື້ນີ້. ໂອ້ ຍາມແດດຫັ້ນແຫຼະ ເຮົາບໍ່ໄຫວເດ້ເຮົາ ມັນແດດຮ້ອນແຮງເນາະ ຢ້ານເປັນລົມ. ອັນນີ້ແມ່ນຜ້າປູໂຕະ. ພາເລາະຫຼິ້ນເນາະ ມື້ນີ້ບໍ່ມີຫຍັງ. ນີ້ແມ່ນເຄື່ອງເດັກນ້ອຍນີ້. ຕະຫຼາດຊຸມຊົນປະຈຳບ້ານ ຄັນຊິວ່າກັນເນາະ. ໂອ້ ກະເປົານ້ອຍໃຫ້ລູກສາວ. ຕ່າງອອກມາເລາະຫຼິ້ນເນາະ. ໂອ້ ເບື້ອງນັ້ນເຂົາເຈົ້າກະ ໄປເບື້ອງນີ້ມາ ເບື້ອງນີ້ຄື ເກືອບແຕ່ລະ 20. ອໍ ເກືອບຍີ່ຫໍ້ເດ້. ຫຼຸດ 20 ເປີເຊັນ. ເຂົ້າມາບ່ອນຮົ່ມໆເລີຍເນາະ. ຮ້ອນແດດຫຼາຍ. ບໍ່ມີເຄື່ອງຫຼຸດລາຄາແດ່ບໍ່? ເຄື່ອງໂຊນແບບຍີ່ຫໍ້ງາມໆຫັ້ນນະ. ເຂົາກຽມແລ້ວເດ້ນີ້ນະ ເດືອນໜ້ານີ້ບໍ່ມີໂຊນ? ເດືອນໜ້າບໍ່ ຫຼືເດືອນນີ້ອາປອງ? ໂອ້ ບໍ່ພາມາບ່ອນມີເພງລະຕິເຮີ້ຍ ມັນຕິດລິຂະສິດສຽງເພງ. ໂອ້ຍ ຊິຮູ້ຈັກວ່າມີເພງເຫາະ ເບິ່ງ. ອັນພວກນີ້ມັນເສື້ອເປັນນັ້ນ ເຂົາເຈົ້າຈັດເປັນສີເນາະ. ລາຄາທຸກໂຕ 10 ເອີໂຣ ໂຕນີ້ນະ. ກະເລືອກເອົາເນາະ ຄັນໃຜມັກກະພໍໃສ່ຢູ່. ເຂົາເຈົ້າກະຊື້ໃສ່ຫຼິ້ນໃສ່ຫຍັງໄປນີ້ແຫຼະ ຍາມຮ້ອນ. ແບບເບົາໆ. ນຸ່ງສະບາຍໆ. ອ້ອມຂຶ້ນຕົງນີ້ໄດ້ເລີຍ. ໄປມາເບື້ອງນີ້ໄປ ເຂົາເຈົ້າເປີດເພງນະ. ອອກໄປທາງພຸ້ນ ຊິອອກໄປນີ້ເລີຍ ອອກຄືນແລ້ວບໍ່? ຍ່າງໂລດນະ. ເພງ ຍ່າງໄປທາງໃດກໍຍ່າງ ເພາະວ່າມື້ນີ້ໄປເຂົ້າເບື້ອງນ້ຳພຸນີ້ ແລ້ວກໍລັດອອກໄປນີ້. ຍ່າງໄປທາງໃດກໍຍ່າງໂລດເນາະທ່ານຜູ້ຊົມ. ພວກນີ້ພາຍ່າງເລາະ ມີແຕ່ຍ່າງບໍ່ໃຫ້ມັນໄປໃກ້ສຽງເພງເຂົາເປີດເນາະ. ເບື້ອງນີ້ເປັນຮ້ານອາຫານບໍ່ ຫຼືວ່າບ່ອນນັ່ງກິນດື່ມຊື່ໆ? ຮ້ານອາຫານເນາະ. ເຂົາເປີດຕອນເຊົ້າຫັ້ນກິນດື່ມໜ້ອຍໜຶ່ງ ສ່ວນມາກກໍເປັນຮ້ານອາຫານ. ມີຫຍັງກິນຕອນທ່ຽງ? ປາ. ເບິ່ງໃສ່ເຕັມຍົດເລີຍນະນີ້ ຈັກເສື້ອ ຈັກໝວກ ຈັກແວ່ນຕາ. ໂອ້ ກະໂປງທະເລນີ້ງາມເວີຍ ເຂົາເຈົ້າກໍເອົາມາແຕ່ເມືອງໄທຫັ້ນນະເນາະ ເຄື່ອງພວກນີ້ ເຄື່ອງພວກໄທ ເຄື່ອງມາແຕ່ຈີນແດ່ ມັນຖືກເດ້. ວ່າຊັ້ນເຂົາຊິຂາຍໄດ້ບໍ່ນີ້? ໂອ້ຍ ມີແຕ່ເປີດເພງ ໄດ້ຕັດອອກອີກລະ. ມັນບໍ່ໃຫ້ຖ່າຍແລ້ວ ມັນເປີດເພງໃສ່ນີ້ນະ. ເບື້ອງນີ້ກໍແມ່ນເຄື່ອງມືສອງບໍ່ ຫຼືມືໜຶ່ງ ບໍ່ແນ່ໃຈ ເຄື່ອງມືສອງເນາະ ສາມໂຕ 10 ພວກນີ້. ປະຢັດແດ່ກໍໃສ່ໄປເນາະ ມື້ດຽວ ມີຫຍັງເອົາໄປຊັກດີໆກໍນຸ່ງໄດ້ຄືກັນ ເຄື່ອງມືສອງກໍ. ດຽວນີ້ຄົນກໍນິຍົມມາໃສ່ເຄື່ອງມືສອງເດ້ ຮ້ານຫຼາຍໆ ແບບໂຕລະ 3 ເອີໂຣຈັ່ງຊີ້ນະ. ເຄື່ອງຄັນຊິຊື້ແບບໃໝ່ໆ ມັນກໍແພງເນາະ 21 ນີ້ບໍ່ໄດ້ຢາກງາມໃດ໋ ຕ້ອງ 30 ຫຼື 40 ຈັ່ງຊີ້ນະ. ມັນກໍແພງເນາະ ບໍ່ມີກະເປົາງາມໆແດ່ບໍ່ເນາະ? ບໍ່ ມີແຕ່ກະເປົາແບບນີ້. ໄປເບິ່ງ ໂອ້ ບາງຮ້ານກໍໝົດແລ້ວເນາະ. ເອົາ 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 ໂອ້ ຕົວໝາໃຫຍ່ແທ້. ຕຶດໆໆ ໂອສໂລບໍ? ໂອ້ ນ້ຳເຜິ້ງ ນ້ຳເຜິ້ງໝົດແລ້ວເດ້ ຢູ່ເຮືອນນີ້ຊື້ບໍ່ນ້ຳເຜິ້ງ? ໄປເບິ່ງນຳຖິ່ນບໍ່? ໃຫ້ໂຕໃດນີ້ນະ ສອງໂຕແປດ ຕານຸ່ງຢູ່ ຫາກຜ້າມັນບໍ່ຄັກປານໃດເນາະ ເລືອກເອົາຫັ້ນແຫຼະ. ສ່ວນຫຼາຍເຂົາເຈົ້າຊື້ມານຸ່ງແບບຊື້ມານຸ່ງໂລດໃນທະເລແມ່ນຫຍັງຫັ້ນນະ. ໂອ້ ອັນນີ້ພວກຫີນ ໃຜມັກພວກຫີນພວກຫຍັງນີ້. ອັນນີ້ຮ້ານອາຫານເນາະ ຂາຍປາແອລລາ ໃກ້ຊິເບິດແລ້ວ ກັບຂົ້ວຫອຍ. ຂາຍດີເດ້ ຄົນຫຼາຍ. ບັກເຫຼັ້ນໃຫຍ່ໄປເຮັດຊີ້ນເນາະ. ຫວານ. ຢູ່ໃນໂຕອັນນີ້ນະ ຕຸກກະຕາອອກລູກນີ້ນະ. ເຂົາເອີ້ນຫຍັງວະ? ເປັນຂອງຣັດເຊຍບໍ ຕຸກກະຕານີ້ນະ? ຕຸກກະຕາຣັດເຊຍ. Poupée russe. ສ່ວນຫຼາຍກໍມີແຕ່ພວກເຂົາເຈົ້າມາ ພວກຕ່າງແຂວງເນາະ ເຂົາຊິເອີ້ນ ເຂົາມາຫຼິ້ນທະເລຫັ້ນນະ ເຂົາມາຊື້ເຄື່ອງແບບນີ້ນຸ່ງ. ເຂົາຈະບໍ່ຫອບເຄື່ອງມາແຕ່ບ້ານເຂົາຫຼາຍເດ້ ເຂົາມາຊື້ທາງໜ້າເອົາ. ມີໂຕໃດນຸ່ງກະນຸ່ງເນາະ ແບບເຂົາເຈົ້າມາທ່ຽວ ມາພັກຮ້ອນຫັ້ນນະ. ເລີ່ມແລ້ວເດ້ ຄົນເລີ່ມລົງມາຫຼາຍແລ້ວ. ອັນທີ່ເຫັນໆນີ້ກະແມ່ນ ອຸ້ຍ ສະບາຍດີພີ່ນ້ອງແດ່ລູກ. ໂອ້ຍ ຜູ້ສາວນ້ອຍ ລູກສາວກໍຢາກເຂົ້າກ້ອງນີ້ນະ. ບັງຮົ່ມແດ່ລູກ ມັນແດດນີ້. ແນວເປົ່າ. ເຄື່ອງປະດັບເພິ່ນ. ເດ້ ນ້ຳຫອມນະ 10 ເອີໂຣ. ອັນນີ້ແມ່ນນ້ຳຫອມອັນນັ້ນເນາະ ຫອມກອບ. ຄັນຊິວ່ານ້ຳຫອມກອບບໍ່ ກໍບໍ່ແມ່ນດອກເນາະ ມັນຫອມແບບ ເຂົາເອີ້ນຫຍັງເກາະ ໃກ້ຄຽງ ໃກ້ຄຽງ. ບ້ານເຮົາເອີ້ນກອບເກຣດ A. ກໍເປັນນ້ຳຫອມທີ່ວ່າສາມາດຂາຍໄດ້ເນາະ ບໍ່ແມ່ນວ່າຜິດຕົວນີ້ ແຕ່ວ່າກັອບແຫຼະ ໄປກັອບປີ້ຂອງເຂົາຫຍັງຫັ້ນນະ. ເຂົາເຈົ້າກໍຂາຍເຕັມເນາະ ໃນຕະຫຼາດສົດແບບນີ້ ກັບໜຶ່ງກໍປະມານ 5 ຫຼື 10 ນີ້ແຫຼະ ແລ້ວແຕ່. ມາຮອດນີ້ກະສຸດສ່ຳນີ້ເນາະ. ເພິ່ນມີຫຍັງຕໍ່? ວ່າເບື້ອງນີ້ເຮົາຊິຍ່າງຂຶ້ນໄປນີ້ຈະເປັນຮ້ານອາຫານເນາະ ກັບທ່າເຮືອ. ຮອດຍາມກິນເຂົ້າແລ້ວເດ້ນີ້ ເຮົາຊິກິນເຂົ້າຢູ່ນີ້ບໍ່? ເພາະວ່າຊິໄປຊື້ຫຍັງກິນ ໄປຍ່າງກິນ ຢາກຍ່າງກິນນີ້ ຕາມໃຈເຈົ້າ ພວກເຈົ້າກຳລັງຂາຍ. ໂອ້ຍ ລູກສາວກໍຈະແມ່ນຢາກຕາກແດດແທ້ໆເນາະ. ນີ້ເອັກສະໂປ ເຂົ້າໄປເບິ່ງໄດ້ບໍ່ ຫຼືເສຍເງິນ? ບໍ່ ເຄຣດິດ. ເລຊູມາຣີເນນີ້ບໍ່? ເອັກສະໂປ ຢູ່ບ່ອນໃດ? ເຂົ້າໄປທາງໃນນີ້. ເຂົາເປີດບໍ່ລະມື້ນີ້? Tu veux marcher ? Viens marcher, ma fille. Là, tu peux marcher ici. Allez, non ? ຢາກຍ່າງແລ້ວ. ໄປເຂົ້າທາງນີ້. ສະບາຍດີປ້າລຸງແດ່ລູກ. ສະບາຍດີປ້າລຸງ. ມື້ນີ້ມາຍ່າງຕະຫຼາດກັບແມ່. ໄປເບິ່ງເບິ່ງນີ້. ເປັນບາໂຕ້ລູກ ເຮືອເນາະ ທ່າເຮືອໂຕນີ້. ໄປຍ່າງກັບປ້າໆລູກ. ເພິ່ນຊິໃຫ້ເຮົາຖ່າຍ. ເປີດຈັກໂມງ? 13 14 9 ໂມງ. ເພິ່ນຊິໃຫ້ຖ່າຍວິດີໂອບໍ່? ດຽວຈັກໜ່ອຍເດີ ຖ້າເພິ່ນກ່ອນເນາະ. ຕອນນີ້ເຮົາເຂົ້າມາທາງດ້ານໃນເນາະ ໄດ້ໄປຂໍອະນຸຍາດເພິ່ນແລ້ວ ເພິ່ນວ່າສາມາດຖ່າຍໄດ້ເນາະ. ອັນນີ້ເພິ່ນເຮັດອັນຫຍັງເກາະ ເຂົາເອີ້ນ ຄົບຮອບ 400 ປີເນາະ ທະຫານເຮືອ ເພິ່ນມາໂຊເຮືອເນາະ ໃຫ້ເບິ່ງໄດ້ ບໍ່ໃຫ້ຈັບ. ເຮືອໃຫຍ່ ວ້າວ ເພິ່ນເຮັດຈຳລອງງາມເນາະ. ໂຕນີ້ຄຣູສ ວ້າ 1886. ນີ້ຂອງຣັດເຊຍ ໂຕນີ້ໂຕໃຫຍ່ນີ້. ອໍ ເປັນເຮືອຂອງແຕ່ລະປະເທດບໍ? ເຮືອຣັດເຊຍ ຣັດເຊຍບໍໂຕນີ້? ວ່າມັນໃຫຍ່ສ່ຳໃດກັບເຮືອຝຣັ່ງນີ້ ອັນນີ້. ອໍ ອັນນີ້ເຮືອຝຣັ່ງ ເຮືອດຳນ້ຳນະ ຈະມີປ້າຍທຸງ. ອໍ ນີ້ເດ້ເນາະ ເຮົາກໍບໍ່ໄດ້ສັງເກດເບິ່ງທຸງນ້ອຍ. ອໍ ເປັນເຮືອຝຣັ່ງນີ້ ທຸງນ້ອຍໆນີ້. Doucement. ເປັນຂອງຝຣັ່ງໝົດຕິນີ້? ບໍ່ ອາເມລິກາ. ບໍ່ຈັບລູກ ເພິ່ນບໍ່ໃຫ້ຈັບ ເບິ່ງຊື່ໆລູກ. ມີແຕ່ຝຣັ່ງຕິ. ທຸງຝຣັ່ງ ທຸງຝຣັ່ງ ທຸງອາເມລິກາ. ໂຕນັ້ນຂອງ ແມ່ນທຸງຫຍັງໂຕນີ້? ອີຕາລີພຸ້ນ. ອີຕາລີ ເອີ. ເດ້ ມັນກໍເຮັດນີ້ຢູ່ລຸ່ມນີ້ USS. ອັນນີ້ອາເມລິກາ USS ເດ້ ທຸງຝຣັ່ງ ທຸງອາເມລິກາເດ້. ເອີ ນີ້ ຂອງຂ້ອຍເຫັນແຕ່ເບື້ອງນັ້ນ ເຮືອອາເມລິກາເນາະ. ຕາມເຮົາສັງເກດເບິ່ງຕາເພິ່ນປັກທຸງນ້ອຍໆນີ້ໃສ່ເນາະ. ທະຫານເຮືອເພິ່ນ. ຫຼາຍອີ່ຫຼີ. ວ້າວ ໃຫຍ່ເຕີບເດເນາະ. ເບິ່ງເພິ່ນເຮັດຈຳລອງໂຄງສ້າງເພິ່ນທາງໃນ. ນີ້ຄືສົງຄາມເຢຍລະມັນພວກນີ້ ພວກເຢຍລະມັນຕີເສິກກັບນີ້ແລ້ວ. ນີ້ກໍສະໄໝຕີເສິກກັບເຢຍລະມັນ. ກໍຈະມີນີ້ໄປສູ້ທີມ ສູ້ອາເມລິກາ ສູ້ຝຣັ່ງ ສູ້ຂອງຝຣັ່ງທັງມີນີ້ ແຕ່ກ່ອນພວກນີ້ຈະມີກວ່າໝູ່. ໂຕນີ້ຂອງໃຜອັນນີ້? ເຢຍລະມັນ. ແມ່ນເຮືອເຢຍລະມັນໂຕນີ້. ເຢຍລະມັນນີ້. ອໍ ເຢຍລະມັນເປັນຜູ້ສ້າງທຳອິດບໍ? ເຮັດເສິກໄປ ຕີເສິກໝູ່ເນາະ. ໄປສູ້ອັງກິດກັບ touche pas, non, touche pas. Jordan, touche pas. ມີແຕ່ເຮືອແຕ່ສູ້ກັນນັ້ນນະ ສົງຄາມໂລກ. ມີແຕ່ບໍ່ຕ້ອງຖ່າຍໜ້າເຈົ້າເລີຍ. ໜ້າໃຜ? ບໍ່ ເຈົ້ານີ້ບອກ. ອໍ ບໍ່ໄດ້ຖ່າຍຄົນເດ້ ໄປຖ່າຍແຕ່ອັນນີ້ຊື່ໆ. ນີ້ເນາະ ເຮົາບໍ່ໄດ້ຖ່າຍຄົນເນາະ ເຮົາຖ່າຍແຕ່ອັນນີ້ໃຫ້ເບິ່ງ ຮູບຈຳລອງນີ້ໃຫ້ເບິ່ງຊື່ໆເນາະ. ອັນນີ້ແມ່ນເຮືອຂອງ 1931 ເນາະ. ດຽວເປັນເສື້ອ ໝວກນະ. ເຮືອປີ 1927. ວ້າວ ຂະໜາດຈຳລອງຍັງສ່ຳນີ້ເນາະ ແທ້ໆນີ້ ປ້າ ໃຫຍ່ເຕີບເລີຍ ລານເນາະ ລານເຮືອ. ອໍ ເພິ່ນແຍກເຮັດສາມສ່ວນບໍ່ນີ້? ເຮືອທຳອິດທຳອໍເປັນ 1729 ເລີ່ມຕົ້ນສ້າງ. ໂກລາລີບໍ່ເຂົ້າເດີລູກ ເຮືອລູກ ແມ່ນເຮືອລູກ ເພິ່ນບໍ່ໃຫ້ຈັບລູກ ne touche pas ເຮືອລູກ. ໂອ້ຍ ລູກສາວກໍໄດ້ ພຸ້ນນະ ຕື່ນເຕັ້ນ. Bateau ລູກ. ອັນນີ້ກໍເປັນຫ້ອງສະແດງເຮືອເນາະ ພາມາເບິ່ງ. ໃຄແນ່ເພິ່ນອະນຸຍາດໃຫ້ຖ່າຍເນາະ ເຮົາກໍເລີຍມີໂອກາດໄດ້ຖ່າຍໃຫ້ທ່ານຜູ້ຊົມໄດ້ເບິ່ງ. Son nom, c'est Achille. Ça, c'est le coureur. ຕົວນີ້ເປັນເຮືອໃບ. Le coureur. ຈັບມືປ້າ. 1761. Le bateau ຂອງ Louis ນີ້. ເຮືອພະເຈົ້າຫຼຸຍບໍ່ນີ້ນະ 1709 1749. ວ້າວ. ຕົວນີ້ຄືຊິແມ່ນເກົ່າສຸດເນາະ 1670 ຕົວນີ້. ເກົ່າກວ່າໝູ່ເລີຍ. ກໍສະແດງວ່າເຂົາເຈົ້າກໍເກັ່ງເດ້ສະໄໝແຕ່ກີ້ເນາະ ສ້າງເຮືອບັກໃຫຍ່. ເນາະ ຢູ່ກັບ ປະ ໝົດເທົ່ານີ້ເນາະພີ່ນ້ອງ ໄປ ເຮົາກໍຊິອອກໄປນອກກ່ອນບັດນີ້ ໄປກິນເຂົ້າ ຊອກຫາກິນເຂົ້າກ່ອນເດີບັດນີ້ເດີ. ໂອເຄ ຄລິບຂອງເຮົາກໍຊິຈົບລົງໄປພຽງເທົ່ານີ້ເນາະ. ຂອບໃຈໝົດທຸກຄົນທີ່ເຂົ້າມາເບິ່ງມາຊົມ. ມື້ນີ້ກໍບໍ່ມີຫຍັງຫຼາຍເນາະ ເຮົາອອກມາເລາະຢູ່ທີ່ປອກເລກັດ ແລ້ວກໍອັນ ເລາະຕະຫຼາດໜ້ອຍໜຶ່ງ ແລ້ວກໍພໍດີພາລູກມາເບິ່ງພິພິທະພັນເຮືອນີ້ເນາະ ເພິ່ນສະແດງເຮືອ ເຮືອດຳນ້ຳ ຕັ້ງແຕ່ເລີ່ມຕົ້ນ 1670 ພຸ້ນລະເນາະ ມາມີຫຼາຍແບບຂອງຫຼາຍປະເທດ. ທີ່ເຮົາໄປເປັນທະຫານເນາະ. ລອຍຊິໄປເປັນທະຫານເຮືອບໍ່ລູກ? ອໍ ໂອເຄ ບາຍບາຍທ່ານຜູ້ຊົມລູກ ບາຍບາຍ ພົບກັນໃໝ່ຄລິບໜ້າເດີ ສະບາຍດີ ວ່າເບິ່ງ ສະບາຍດີ. ຝາກຊ່ອງແດ່ເດີ ນູນູຫຍັງ ຝາກຕິດຕາມຊ່ອງແດ່ ນູນູ. ສະ ສາວລາວຝຣັ່ງເສດໃຕ້ ໄປກ່ອນ ບາຍບາຍ ບາຍບາຍລູກ ບາຍບາຍ.